ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຜູ້ສູ່ຄົນ. ມື້ນີ້ກໍມາພົບມາພໍ້ກັບບ່າວຕົ້ນອີກແລ້ວທຸກຄົນເນາະ. ວັນນີ້ເປັນວັນທີ 26 ມິຖຸນາ ປີ ພ.ສ. 2568 ມາພົບມາພໍ້ກັບບ່າວຕົ້ນຕອນບ່າຍໆ ທຸກຄົນ. ບ່າວຕົ້ນກໍເລີກງານແລ້ວຕອນນີ້ເນາະ ຄືບ່າວຕົ້ນທຳງານແຕ່ເຊົ້າທຸກຄົນ. ບ່າວຕົ້ນທຳງານຕີ 5 ເລີກ 11 ໂມງ ກໍກິນເຂົ້າກິນນ້ຳ ອາບນ້ຳ ກໍມາອັດຄລິບ ພູດຄຸຍກັບພີ່ກັບນ້ອງຄືເກົ່າເນາະ. ຄືມີ FC ເພິ່ນສົ່ງຂໍ້ມູນມາໃຫ້ບ່າວຕົ້ນເນາະທຸກຄົນ. FC ໄທເພິ່ນສົ່ງຂໍ້ມູນມາໃຫ້ບ່າວຕົ້ນກ່ຽວກັບທະຫານເນາະ ກ່ຽວກັບທະຫານ. ຄືບ່າວຕົ້ນທຳຄລິບກ່ຽວກັບທະຫານມື້ວານນີ້ ແຕ່ບ່າວຕົ້ນອາດຈະຍັງບໍ່ເຂົ້າໃຈ ມີ FC ໄທເພິ່ນກໍສົ່ງຂໍ້ມູນມາໃຫ້ເນາະ. ຄືແຕ່ກ່ອນບ່າວຕົ້ນຄິດວ່າກອງທັບບົກເນາະ ຄືຊິເປັນທະຫານ ກອງທັບນີ້ກໍຄື ກອງທັບບົກຄືເປັນທະຫານບົກເນາະ ເປັນທະຫານບົກ. ບ່າວຕົ້ນຄິດວ່າເພິ່ນມີໜ້າທີ່ແຄ່ປ້ອງກັນຊາດ ເປັນຮົ້ວຂອງຊາດ ທຳເສິກເມື່ອເວລາມີໄພຄຸກຄາມເນາະ. ແຕ່ທີ່ຈິງແລ້ວ ທະຫານບົກນີ້ມີຫຼາຍໜ່ວຍທີ່ປະກອບສ່ວນກັນທຸກຄົນ ທີ່ປະກອບເຂົ້າດ້ວຍກັນ ມີ 10 ປາຍໜ່ວຍ FC ເພິ່ນສົ່ງມາໃຫ້ເນາະທຸກຄົນເນາະ. ບ່າວຕົ້ນຄິດວ່າທະຫານບົກກໍມີໜ້າທີ່ແຄ່ເປັນຮົ້ວຂອງຊາດ ປ້ອງກັນຊາຍແດນ ປ້ອງກັນໄພອັນຕະລາຍທັງປວງທີ່ຈະມາລຸກລ້ຳອະທິປະໄຕເນາະທຸກຄົນ. ແຕ່ທີ່ຈິງແລ້ວມີຫຼາຍໜ່ວຍທີ່ບ່າວຕົ້ນຍັງບໍ່ເຂົ້າໃຈ ກໍມີ FC ເພິ່ນສົ່ງມາໃຫ້ທຸກຄົນ ມີ FC ເພິ່ນສົ່ງມາໃຫ້ ນີ້ເນາະທຸກຄົນເນາະ. ນີ້ ບ່າວຕົ້ນຊິອ່ານກ່ອນເນາະ. ມີທະຫານມ້າ ລົດຖັງເນາະ ທີສອງ ທະຫານປືນໃຫຍ່ ທະຫານຊ່າງເນາະ. ທະຫານຊ່າງກໍຄືແບບເວລານ້ຳຖ້ວມຊຽງລາຍບໍ ຫຼືວ່າໄພພິບັດຊຽງລາຍ ຄືທະຫານຊ່າງເຂົາຈະໄປສ້າງບ້ານ ສ້າງກຳແພງ ສ້າງຫຍັງຫຼາຍໆຢ່າງທຸກຄົນເນາະ. ຄືທະຫານຊ່າງນີ້ຄືແບບໜ້າທີ່ຂອງເພິ່ນ. ທະຫານສື່ສານເນາະ ທະຫານຂົນສົ່ງທຸກຄົນ. ເຈັດ ທະຫານສັບພະວຸດ ຈັດຕຽມອາວຸດ ຍຸດໂທປະກອນ ປືນລະເບີດຕ່າງໆ ປືນລະເບີດຕ່າງໆ ຊື້ອາວຸດເນາະ. ແປດ ທະຫານພະລາທິການ ຫຼືວ່າການວາງແຜນການລົບ ສະບຽງອາຫານຕ່າງໆເນາະ. ເກົ້າ ສາລະວັດທະຫານ ຄື ສຫ ນີ້ກໍປະກອບສ່ວນ ປະກອບຢູ່ໃນກອງທັບບົກເນາະທຸກຄົນ. ສາລະວັດທະຫານຄືເວລາເຮົາໄປເບິ່ງຄອນເສີດເນາະ ສຳລັບຄົນລາວເຮົາ ຄົນທີ່ໄດ້ຮູ້ຈັກ ສຳລັບເຮົາໄປເບິ່ງຄອນເສີດ ຫຼືວ່າໝໍລຳເນາະ ຊິມີເພິ່ນໃສ່ໝວກ ແລ້ວຂຽນ ສຫ ເນາະທຸກຄົນ ຂຽນ ສຫ ໃສ່ໝວກເພິ່ນນີ້ ອັນນັ້ນຄືສາລະວັດທະຫານເນາະ ຫຼືວ່າ ສຫ ນັ້ນເອງທຸກຄົນເນາະ. 10 ທະຫານ ນີ້ທຸກຄົນ ບ່າວຕົ້ນອ່ານບໍ່ເປັນເດີ ນີ້ພາສາໄທ ໂຕ 10 ນີ້ທຸກຄົນ ອັນດັບ 10 ທະຫານອີ່ຫຍັງອັນນີ້ ທະຫານເນາະ ບ່າວຕົ້ນອ່ານໄດ້ແຕ່ດ້ານ ທຳດ້ານທຸລະການເອກະສານຕ່າງໆເນາະ. 11 ທະຫານການສັດທຸກຄົນ ອັນນີ້ກໍບ່າວຕົ້ນກໍງົງອີກນີ້ ບ່າວຕົ້ນກໍງົງອີກ ທະຫານການສັດນີ້ ບ່າວຕົ້ນກໍງົງທຸກຄົນ. ບ່າວຕົ້ນມາຢູ່ກຸງເທບຫຼາຍປີແລ້ວເນາະ ແຕ່ວ່າບາງສັບບາງຄຳກໍ ຖ້າວ່າເຮົາບໍ່ຄົ້ນຫາຈິງໆ ເຮົາກໍອາດຈະບໍ່ຮູ້ເນາະ. ທະຫານການສັດເນາະ. ອັນດັບທີ 12 ທະຫານລັດຖະທຳມະນູນເນາະ. ອັນດັບທີ 13 ທະຫານການແພດ ຫຼືວ່າໝໍທະຫານນັ້ນເອງທຸກຄົນເນາະ ອັນນີ້ບ່າວຕົ້ນເຂົ້າໃຈຢູ່ເນາະ. 14 ທະຫານແຜນທີ່ ນີ້ທະຫານແຜນທີ່ກໍເພິ່ນມີໜ້າທີ່ກ່ຽວກັບອີ່ຫຍັງເນາະທຸກຄົນ ບ່າວຕົ້ນກໍ ອັນນີ້ກໍຍັງບໍ່ເຂົ້າໃຈເນາະ ຍອມຮັບວ່າບ່າວຕົ້ນບໍ່ເຂົ້າໃຈເນາະ. 15 ທະຫານ ນີ້ ອັນດັບ 15 ນີ້ບ່າວຕົ້ນກໍບໍ່ເຂົ້າໃຈນີ້ທຸກຄົນເນາະ. ບ່າວຕົ້ນອ່ານບໍ່ອອກ ບໍ່ແມ່ນບໍ່ເຂົ້າໃຈ ບ່າວຕົ້ນອ່ານບໍ່ອອກ ແລະກໍບໍ່ເຂົ້າໃຈພ້ອມເນາະ 15 ນີ້ທຸກຄົນ. 16 ທະຫານການຂ່າວເນາະ. 17 ທະຫານການເງິນ ການເງິນກໍຊິແມ່ນເນີ້ຍ ແບບວ່າບ່າວຕົ້ນກໍອາດຈະເຂົ້າໃຈຢູ່ ການເງິນກໍກ່ຽວກັບການເງິນການບັນຊີນີ້ແຫຼະທຸກຄົນເນາະ. ນີ້ແຫຼະຄືແບບວ່າຢູ່ໃນອັນ ຊິວ່າຈັ່ງໃດລະ ຢູ່ໃນກອງທັບບົກທັງໝົດເນາະທຸກຄົນ. ແບບວ່າເຮົາມາເບິ່ງຂໍ້ມູນແລ້ວ ມີເຖິງ 17 ມີເຖິງ 17 17 ຫຍັງແຫຼະ ບ່າວຕົ້ນກໍບໍ່ຮູ້ເນາະ 17 ແບບວ່າອົງກອນລວມເຂົ້າໃນທະຫານບົກເນາະທຸກຄົນ ໃນທະຫານບົກເນາະ. ທະຫານການສັດເດີພີ່ນ້ອງ ອັນດັບ 11 ທີ່ບ່າວຕົ້ນແບບວ່າບໍ່ເຂົ້າໃຈເນາະ ບ່າວຕົ້ນບໍ່ເຂົ້າໃຈ ບ່າວຕົ້ນອ່ານ ບ່າວຕົ້ນບໍ່ເຂົ້າໃຈເນາະ. ໂອ້ ນີ້ອັນດັບ 10 ນີ້ບ່າວຕົ້ນກໍບໍ່ເຂົ້າໃຈທຸກຄົນເນາະ. ຄືວ່າບ່າວຕົ້ນກໍເຂົ້າໃຈຜິດມາຕະຫຼອດວ່າ ຄິດວ່າ ທະຫານບົກມີໜ້າທີ່ແຄ່ລົບ ແລ້ວກໍປ້ອງກັນອະທິປະໄຕຂອງຊາດຢ່າງດຽວ, ແຕ່ວ່າມີຫຼາຍທຸກຄົນ ມີຫຼາຍ ມີຫຼາຍແບບວ່າທີ່ເຂົາປະກອບສ່ວນ ເພິ່ນຈຶ່ງຮ້ອງວ່າທະຫານບົກເນາະ. ຄືບ່າວຕົ້ນເຄີຍໄປສະພານໃໝ່ ບ່າວຕົ້ນເຫັນວ່າກອງກຳລັງຊ່ວຍລົບເນາະ ກອງກຳລັງຊ່ວຍລົບ. ຖ້າແບບວ່າບໍ່ມີການລົບເດ້ ທະຫານແບບວ່າກອງກຳລັງຊ່ວຍລົບ ເພິ່ນເຮັດຫຍັງທຸກຄົນເນາະ? ເພິ່ນມີໜ້າທີ່ອີ່ຫຍັງ? ນີ້ບ່າວຕົ້ນກໍຍັງບໍ່ເຂົ້າໃຈອີກ ອັນນີ້ທຸກຄົນເນາະ ຍັງບໍ່ເຂົ້າໃຈ. ຄືວ່າເລື່ອງແບບວ່າທະຫານຢູ່ບ້ານບ່າວຕົ້ນເດ້ ບ່າວຕົ້ນບໍ່ຮູ້ຫຍັງເລີຍບໍ? ຢູ່ບ້ານບ່າວຕົ້ນແຮງ ບ່າວຕົ້ນແຮງບໍ່ຮູ້ເນາະ ເພາະວ່າຂໍ້ມູນມັນບໍ່ໄດ້ມີໃນອິນເຕີເນັດທຸກຄົນ ຂໍ້ມູນບໍ່ໄດ້ມີໃນອິນເຕີເນັດ. ຖ້າວ່າບ່າວຕົ້ນຢາກຮູ້ຫຍັງກະຕ້ອງເຂົ້າໃນກູເກີນໄທ ພິມຫາເນາະ ພິມຫາ. ຄືວ່າຢູ່ປະເທດໄທເນາະ ຖ້າເຮົາຢາກຮູ້ຫຍັງເນາະ ຖ້າເຮົາຢາກຮູ້ຫຍັງນີ້ ຄືຢູ່ໃນກູເກີນ ຫຼືອິນເຕີເນັດ ຢູທູບ ມີໝົດທຸກຄົນ. ປະເທດໄທເພິ່ນແບບວ່າເອົາລົງລາຍລະອຽດໃຫ້ຮຽບຮ້ອຍເນາະ. ກະບ່າວຕົ້ນກະຢາກຂອບຄຸນ ຂອບຄຸນ FC ເພິ່ນທີ່ສົ່ງຂໍ້ມູນມາໃຫ້ບ່າວຕົ້ນເນາະ. ບ່າວຕົ້ນກະນີ້ແຫຼະທຸກຄົນ ຄືການຮຽນຮູ້ບໍ່ຈຳເປັນຕ້ອງແບບວ່າ ການຮຽນຮູ້ມັນບໍ່ສາຍສຳລັບຄົນທີ່ມີອາຍຸຫຼາຍ ຫຼືອາຍຸໜ້ອຍເນາະ. ສຳລັບຄົນລາວເຮົາຢາກຮູ້ຫຍັງ ເຮົາພຽງແຕ່ເຂົ້າໄປຫາຄົ້ນເບິ່ງຂໍ້ມູນເນາະ ຄົ້ນເບິ່ງຂໍ້ມູນ. ຄືບ່າວຕົ້ນແບບວ່າ ນີ້ຢາກຮູ້ແບບວ່າກ່ຽວກັບລະບົບຂອງທະຫານບົກເນາະ ເພິ່ນມີໜ້າທີ່ອີ່ຫຍັງແດ່ ແລ້ວກໍມີກົມອີ່ຫຍັງແດ່ທີ່ປະກອບສ່ວນໃນທະຫານບົກເນາະ. ນີ້ກໍມີ FC ເພິ່ນສົ່ງຂໍ້ມູນມາໃຫ້ເນາະ. ບ່າວຕົ້ນກໍຂອບຄຸນ ຂອບຄຸນເນາະ ທີ່ສົ່ງບົດຮຽນ ຫຼືວ່າຄວາມຮູ້ມາໃຫ້ບ່າວຕົ້ນໄດ້ສຶກສາເນາະ ທຸກຄົນ ໄດ້ສຶກສາເນາະ. ອັນນີ້ກໍຄືແບບວ່າລະບົບຂອງກອງທັບບົກເນາະ ກໍມີຫຼາຍໆທະຫານ ຫຼາຍໆລະບົບເນາະ ຄືທະຫານຊ່າງ ທະຫານອີ່ຫຍັງຫຼາຍໆຢ່າງທຸກຄົນ. ຄືເຮົາເຫັນແບບວ່າເວລາປະຊາຊົນຕົກທຸກໄດ້ຍາກ ຄືວ່າທະຫານນີ້ໄປສ້າງບ້ານ ສ້າງຫຍັງໃຫ້ ຄືທະຫານຊ່າງເນາະທຸກຄົນ ສ້າງບ້ານສ້າງຫຍັງ ຄືແບບວ່າທະຫານນີ້ທຳໄດ້ທຸກຢ່າງນະທຸກຄົນ ທະຫານທຳໄດ້ທຸກຢ່າງ. ຄືບ່າວຕົ້ນເຫັນຕອນຕຶກ ສຕງ ຖະຫຼົ່ມເນາະ ຕຶກ ສຕງ ຖະຫຼົ່ມ ບ່າວຕົ້ນໄປເອົາເຂົ້າສານ ເອົາໄຂ່ໄປປະກອບສ່ວນຊ່ອຍເຫຼືອເພິ່ນຢູ່ຕຶກ ສຕງ ເນາະ. ບ່າວຕົ້ນກໍເຫັນທະຫານເຮັດກັບເຂົ້າທຸກຄົນ ທະຫານເຮັດກັບເຂົ້າ ແລ້ວກໍເຮັດເຂົ້າກ່ອງແຈກທຸກຄົນ ຄືວ່າເຮັດໄດ້ທຸກຢ່າງທະຫານປະເທດໄທເນາະ. ບໍ່ແມ່ນວ່າຊິຈັບປືນແລ້ວໄປປ້ອງກັນປະເທດຢ່າງດຽວເດ້ທຸກຄົນ ຄືທະຫານປະເທດໄທເພິ່ນໃຫ້ຊ່ອຍເຫຼືອທຸກສຸກດິບຂອງປະຊາຊົນຢູ່ໃນປະເທດໄດ້ທຸກຢ່າງເນາະ. ເອົ້າ ທຸກຄົນ ຊິມາເວົ້າເລື່ອງທີສອງ ທຸກຄົນ ມາເວົ້າເລື່ອງທີສອງ ຄືບ່າວຕົ້ນເບິ່ງຂ່າວເນາະ ບ່າວຕົ້ນເບິ່ງຂ່າວເຫັນອັນໝໍຜີຂະເໝນເນາະ ໝໍຜີຂະເໝນ ແລ້ວກະທຳພິທີ ມີໄຂ່ ມີກ້ວຍ ມີໄກ່ຕົ້ມ ມີເຫຼົ້າຂາວ ມີຜ້າຢັນ ມີອີ່ຫຍັງຫຼາຍໆຢ່າງເນາະ ຄືເພິ່ນທຳພິທີຂອງເພິ່ນ ໝໍຜີຂະເໝນຫັ້ນນະ. ແລ້ວກະມີຮູບພາບຂອງພົນໂທ ບຸນສິນ ພາກກາງເນາະ ຄືຂວັນໃຈຂອງບ່າວຕົ້ນເລີຍເນາະ ຄືມີຮູບຂອງເພິ່ນຢູ່ຫັ້ນ ແທ້ທີ່ໝໍຜີຂະເໝນແບບວ່າທຳພິທີ ຄືວ່າທຳພິທີກຸນໄສໃສ່ອັນພົນໂທ ບຸນສິນ ພາກກາງ ທຸກຄົນເນາະ. ບ່າວຕົ້ນເຫັນແລ້ວກະ ເອົ້າ ເປັນຫຍັງຂະເໝນຄືເຮັດແບບນີ້ເນາະ? ມັນສະໄໝໃດແລ້ວທຸກມື້ນີ້ ມັນສະໄໝປີ 2025 ແລ້ວ ໂລກວິວັດຂອງໂລກມັນໄປໄກແລ້ວ ໄປຮອດດາວອັງຄານແລ້ວ ເປັນຫຍັງຄືມາເຮັດວິທີແບບນີ້ຫັ້ນນະ? ຖ້າວ່າເກັ່ງຈິງອະ ຖ້າວ່າເຮັດແລ້ວມັນໄດ້ຜົນຈິງນະ ບ່າວຕົ້ນຄິດວ່າເປັນຫຍັງຄືບໍ່ເສກໃຫ້ຂະເໝນນີ້ລວຍອະ ເສກໃຫ້ຂະເໝນນີ້ເປັນມະຫາອຳນາດ ເສກໃຫ້ຂະເໝນນີ້ຈະເລີນນະ ເສກໃຫ້ປະເທດຂະເໝນນີ້ມີງານທຳ ແລະບໍ່ໃຫ້ຄົນຂະເໝນນີ້ມາທຳງານໃນປະເທດໄທ. ເປັນຫຍັງຄືບໍ່ເສກໃຫ້ຄົນທີ່ຂໍທານທີ່ເປັນເຊື້ອຊາດຂະເໝນນະລວຍ ເຂົາຈຶ່ງບໍ່ມາຂໍທານໃນປະເທດໄທ? ຄືບ່າວຕົ້ນໄປຖ່າຍຄລິບກໍນັ່ງແຖວສະພານລອຍນະ ຄືແບບຂໍທານຂະເໝນນະ ນັ່ງແຖວສະພານລອຍນະ. ຖ້າວ່າໝໍຜີຂະເໝນເກັ່ງຈິງ ຖ້າໝໍຜີຂະເໝນສັກສິດແທ້ ຖ້າໝໍຜີຂະເໝນມີຂອງແທ້ນະ ບ່າວຕົ້ນຢາກໃຫ້ເສກໃຫ້ປະເທດຂະເໝນນະລວຍ ຢາກເສກໃຫ້ປະເທດຂະເໝນເປັນມະຫາອຳນາດ ຢາກເສກໃຫ້ຄົນຂໍທານສັນຊາດຂະເໝນນະລວຍ ເຂົາຈຶ່ງບໍ່ໄດ້ມາຂໍທານໃນປະເທດໄທ. ເປັນຫຍັງຄືມາເສກ ຫຼືວ່າມາທຳພິທີໃຫ້ຂວັນໃຈຂອງບ່າວຕົ້ນນີ້ ຄືພົນໂທ ບຸນສິນ ພາດກາງນີ້ ເອົາມີຮູບຂອງເພິ່ນຢູ່ຫັ້ນ ຄືແມ່ທັບພາກທີ 2 ເອົາໄປທຳພິທີເຮັດຫຍັງເນາະ? ຖ້າເກັ່ງຈິງນະ ຄືບໍ່ຕ້ອງທຳແບບວິທີສົກກະປົກແບບນີ້ເລີຍ ເສກໃຫ້ປະເທດຂະເໝນນັ້ນ ຖະໜົນໄປນາປູກຄອນກຣີດ ຖະໜົນໄປຫາເຫັດເຜາະຂາຍເປັນເທຄອນກຣີດ ໃຫ້ຄົນຂໍທານທີ່ຂ້າມມາຢູ່ໃນປະເທດໄທນັ້ນລວຍ, ເສກໃຫ້ພະປອມທີ່ມາບິນທະບາດຢູ່ໃນປະເທດໄທນັ້ນລວຍ, ເຂົາຈຶ່ງບໍ່ໄດ້ມາເປັນພະປອມ, ເຂົາຈຶ່ງບໍ່ໄດ້ມາເປັນຂໍທານຢູ່ໃນປະເທດໄທ. ຖ້າວ່າສັກສິດແທ້, ຖ້າວ່າມີຂອງແທ້ເນາະ, ຖ້າວ່າມີວິຊາອາຄົມແທ້, ເປັນຫຍັງຄືຕ້ອງແບບວ່າມາທຳພິທີໃສ່ແມ່ທັບພາກທີ 2 ຂວັນໃຈຂອງບ່າວຕົ້ນ ແລະ ຂວັນໃຈຂອງຄົນໄທຫຼາຍໆຄົນເນາະ. ຄລິບນີ້ກໍບ່າວຕົ້ນຢາກຝາກໄປເຖິງໝໍຜີຂະເໝນເນາະ, ເສກໃຫ້ປະເທດຂະເໝນລວຍຊະເນາະ, ເສກໃຫ້ປະເທດຂະເໝນເປັນມະຫາອຳນາດຊະເນາະທຸກຄົນ, ແລ້ວກໍເສກໃຫ້ຂໍທານຂະເໝນລວຍຊະເນາະ. ນັ້ນຄືທາງອອກທີ່ດີກວ່າສຳລັບບ່າວຕົ້ນວ່າເນາະ. ຖ້າວ່າຊິມາເສກໃຫ້ພົນໂທບຸນສິນ ພາກກາງນີ້ ເປັນຫັ້ນເປັນນີ້ນີ້ ບ່າວຕົ້ນແບບຮັບບໍ່ໄດ້ເນາະທຸກຄົນເນາະ. ເອົ້າ ສຳລັບຄລິບນີ້ເນາະທຸກຄົນ ບ່າວຕົ້ນກໍຢາກຊິອອກມາສະແດງຄວາມຄິດເຫັນແຕ່ພຽງເທົ່ານີ້ເນາະ. ກະບ່າວຕົ້ນກໍຂໍອະນຸຍາດເວົ້າກ່ຽວກັບກອງທັບໄທເນາະ, ຖ້າເວົ້າຜິດພາດປະການໃດກໍຂໍໂທດຂໍອະໄພທຸກຄົນ. ຄືບ່າວຕົ້ນຢາກສຶກສາເນາະ, ຢາກຫາຄວາມຮູ້ນະທຸກຄົນ, ບອກວ່າບ່າວຕົ້ນຢາກມີຄວາມຮູ້ຫຼາຍໆເນາະ ກ່ຽວກັບກອງທັບໄທບໍ ກອງທັບບົກບໍ. ແຕ່ກ່ອນກໍບ່າວຕົ້ນກໍຄິດວ່າກອງທັບບົກກໍຄືວ່າມີໜ້າທີ່ແຄ່ປ້ອງກັນປະເທດ ແລະ ປ້ອງກັນໄພຄຸກຄາມ, ປ້ອງກັນອະທິປະໄຕເນາະ, ແຕ່ທີ່ຈິງແລ້ວຄືມີຫຼາຍໜ່ວຍງານເນາະ, ມີຫຼາຍໜ່ວຍງານກ່ຽວກັບທີ່ມາລວມເປັນກອງທັບບົກເນາະ. ເອົ້າ ສຳລັບຄລິບນີ້ເນາະທຸກຄົນ, ບ່າວຕົ້ນກໍຝາກກົດ Subscribe ກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ບ່າວຕົ້ນເຮັດຄລິບຕໍ່ໆໄປເນາະ. ບ່າວຕົ້ນກໍຂໍສົ່ງແຮງໃຈດວງໜຶ່ງເນາະ ທີ່ຮັກ ແລະ ກໍຊື່ນຊອບໃນປະເທດໄທ. ບ່າວຕົ້ນກໍຂໍສົ່ງກຳລັງໃຈນີ້ໄປໃຫ້ເຈົ້າໜ້າທີ່ທີ່ປະຕິບັດໜ້າທີ່ຕາມຊາຍແດນ. ຂໍໃຫ້ທຸກຄົນແຄ້ວຄາດປອດໄພຕໍ່ໄພອັນຕະລາຍທັງປວງເນາະ. ຂໍໃຫ້ພີ່ນ້ອງໄທຈົ່ງມີແຕ່ຄວາມສຸກຄວາມຈະເລີນເນາະ, ສຸຂະພາບແຂງແຮງຕະຫຼອດປີຕະຫຼອດໄປ. ສຳລັບຄລິບນີ້ ບ່າວຕົ້ນຂໍກ່າວຄຳວ່າ ສະຫວັດດີຄັບຜົມ.